ກອງບັນຊາການ ປກສ ແຂວງໄຊສົມບູນ ຈັດພິທີປະມູນໂຄງການກໍ່ສ້າງຫ້ອງການ 504 ເທເບຕົງທາງເຂົ້າປ້ອມຍາມເຂົ້າອອກເທດສະບານແຂວງສີ່ປ້ອມ ແລະ ສະໂມສອນຄ້າຍຄຸມຂັງດັດສ້າງ ໃນວັນທີ 31 ພຶດສະພາ 2024 ພາຍໃຕ້ການເປັນປະທານຂອງທ່ານ ພົນຈັດຕະວາ ບົວພັນ ອິນທະປັນຍາ ຫົວໜ້າກອງບັນຊາການ ປກສ ແຂວງໄຊສົມບູນ, ມີຄະນະຮັບຜິດຊອບຈາກກອງບັນຊາການ ປກສ ແຂວງ, ພະແນກການທີ່ກ່ຽວຂ້ອງ ແລະ ບັນດາບໍລິສັດຮ່ວມປະມູນ ຕະຫຼອດຮອດວິຊາການເຂົ້າຮ່ວມ. ໃນກອງປະຊຸມ, ທ່ານ ພັນໂທ ຄຳພູ ດາວຄູນສຸລິ ຫົວໜ້າຫ້ອງພະລາທິການ ກອງບັນຊາການ ປກສ ແຂວງ ຜ່ານບັນດາຂໍ້ຕົກລົງແຕ່ງຕັ້ງຄະນະຮັບຜິດຊອບ, ຊີ້ນຳລວມ ແລະ ອະນຸກຳມະການຕ່າງໆ. ໂອກາດດຽວກັນນີ້, ປະທານກອງປະຊຸມໄດ້ມີຄຳເຫັນຊີ້ນຳໃຫ້ຄະນະຮັບຜິດຊອບເອົາໃຈໃສ່ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ວຽກງານທີ່ໄດ້ຮັບມອບໝາຍ ໃນການລົງຊຸກຍູ້, ຕິດຕາມ, ກວດກາໂຄງການກໍ່ສ້າງດັ່ງກ່າວຢ່າງໃກ້ຊິດຕິດແທດ ເພື່ອເຮັດໃຫ້ບັນດາໜ້າວຽກມີການຂັບເຄື່ອນ ແລະ ມີຜົນສຳເລັດຕາມວັນເວລາທີ່ກຳນົດ. ຈາກນັ້ນກໍໄດ້ກ່າວເປີດພິທີຂຶ້ນຢ່າງເປັນທາງການ. ພ້ອມດຽວກັນນີ້, ຄະນະຮັບຜິດຊອບການປະມູນກໍໄດ້ເລີ່ມເປີດຊອງປະມູນ. ໃນນີ້ມີບໍລິສັດເຂົ້າຮ່ວມປະມູນໂຄງການທັງໝົດສີ່ບໍລິສັດ ຄື ບໍລິສັດພູນສີອະນຸລັກສຳຫຼວດອອກແບບ ແລະ ກໍ່ສ້າງເຄຫະສະຖານ ຈຳກັດຜູ້ດຽວ, ບໍລິສັດເສີນຫຼົງກໍ່ສ້າງຈຳກັດຜູ້ດຽວ, ບໍລິສັດ PKS ກໍ່ສ້າງຈຳກັດຜູ້ດຽວ ແລະ ບໍລິສັດຫຼໍ່ຊະນະພັດທະນາກໍ່ສ້າງຈຳກັດ. ບັນດາບໍລິສັດທີ່ເຂົ້າຮ່ວມຕ້ອງປະກອບມີເອກະສານດັ່ງນີ້: ໃບສະເໜີລາຄາ, ໜັງສືຍື່ນປະມູນ, ທະບຽນວິສາຫະກິດ, ໃບອະນຸຍາດດຳເນີນທຸລະກິດດ້ານການກໍ່ສ້າງ, ໃບຢັ້ງຢືນການມອບພັນທະບັດອາກອນ ແລະ ເອກະສານອື່ນໆທີ່ກ່ຽວຂ້ອງຈຳນວນໜຶ່ງ. ຜ່ານການປະມູນຕົວຈິງ ເຫັນວ່າບໍລິສັດທີ່ຊະນະການປະມູນທັງສາມໂຄງການແມ່ນບໍລິສັດພູນສີອະນຸລັກສຳຫຼວດອອກແບບ ແລະ ກໍ່ສ້າງເຄຫະສະຖານ ຈຳກັດຜູ້ດຽວ, ເຊິ່ງທັງສາມໂຄງການມີມູນຄ່າການກໍ່ສ້າງທັງໝົດ 8,347,977,000 ກີບ. ໃນນີ້, ໂຄງການກໍ່ສ້າງຫ້ອງການ 504 ມີມູນຄ່າ 5,969 ລ້ານກີບ, ໂຄງການເທເບຕົງທາງເຂົ້າປ້ອມຍາມເຂົ້າອອກເທດສະບານແຂວງສີ່ປ້ອມ ມີມູນຄ່າ 1,752 ລ້ານກີບ ແລະ ໂຄງການກໍ່ສ້າງສະໂມສອນຄ້າຍຄຸມຂັງດັດສ້າງ ມີມູນຄ່າ 626,977,000 ກີບ.